ບັດນີ້ເຮົາມາແກ້ຂໍ້ທີສອງຕໍ່ເນາະ. ຂໍ້ທີສອງ ຈົ່ງຊອກຫາຄວາມເຂັ້ມຂຸ້ນຂອງ C2H6O2 ຫຼືວ່າ ອ່ານວ່າກີໂກນເນາະ ກີໂກນ ທີ່ຈະຕື່ມລົງໃນນ້ຳຈຳນວນ 37.8 ກຣາມ ເພື່ອປຸງແຕ່ງທາດລະລາຍທີ່ມີຈຸດກ້ຳແຂງເນາະ ເທົ່າກັບລົບ 0.150 ອົງສາ. ຮູ້ວ່າເນາະ ນ້ຳນີ້ມີຄ່າຄົງທີ່ເນາະ ຢູ່ 1.86 ອົງສາເນາະ ສະແດງວ່າຢູ່ໃນນີ້ເນາະ ເຂົາເຈົ້າຖາມຫາ ເອົາ ຂຽນສິ່ງທີ່ຮູ້ມາກ່ອນເນາະ. ເຮົາຮູ້ເນາະ ເຮົາຮູ້ແມ່ນ Tf ເນາະ ຈຸດກ້ຳແຂງນີ້ມີຢູ່ລົບເນາະ ລົບ 0.150 ອົງສາ. ເອົາຫຍັງອີກ ຮູ້ Kf ແມ່ນບໍ່? Kf ເທົ່າກັບ 1.86 ແລ້ວເຂົາຖາມຫາຄວາມເຂັ້ມຂຸ້ນເນາະ ຄວາມເຂັ້ມຂຸ້ນຢູ່ໃນບົດທີ 7 ນີ້ແມ່ນໂຕ M ເນາະ ເທົ່າໃດ? ບໍ່ແມ່ນໂຕ C ເດີ ຢູ່ໃນບົດນີ້ແມ່ນ M ຄວາມເຂັ້ມຂຸ້ນແມ່ນ M ເທົ່າໃດເນາະ? ຢູ່ໃນນີ້ເຮົາສາມາດຊອກໄດ້ເນາະ ຊອກຫາ M ເທົ່າໃດ ໃຊ້ສູດ ຈື່ບໍ່? ສູດເດນຕາ Tf ເທົ່າກັບ Kf ຄູນໃຫ້ M ໃນສູດນີ້ເນາະ ເຮົາກໍຖອນເອົາ M ບາດນີ້. ສະນັ້ນ M ຈຶ່ງເທົ່າກັບ ຫານ ແຍກມາເປັນ ຄູນແຍກມາເປັນຫານເນາະ ຊິເປັນ Kf ຫານໃຫ້ Tf ເດນຕາ Tf ເນາະ ຫານໃຫ້ Kf ເນາະ. ແຕ່ວ່າຢູ່ໃນນີ້ເຮົາຮູ້ Kf ແລ້ວເນາະ ແຕ່ວ່າເດນຕາ Tf ນີ້ເຮົາຍັງບໍ່ຮູ້ເນາະ. ສະນັ້ນເຮົາຕ້ອງໄປຊອກຫາເດນຕາ Tf ກ່ອນ ແລະເຮັດໃຫ້ສົມຜົນໂຕນີ້ເປັນສົມຜົນທີໜຶ່ງປະໄວ້ເນາະ. ບາດນີ້ເຮົາຊອກເດນຕາ Tf ເທົ່າໃດເນາະ ເຮົາກໍໄປສາມາດຊອກຫາສູດໂຕ Tf ໄດ້ເນາະ ກໍຄື ຈື່ບໍ່ ເດນຕາ Tf ເທົ່າກັບ Tf ຂອງທາດພາລະລາຍ ລົບໃຫ້ Tf ຂອງທາດລະລາຍເນາະ. ຢູ່ໃນນີ້ເນາະ Tf ຂອງທາດພາລະລາຍແມ່ນໂຕໃດ? ຈົ່ງຊອກຫາຄວາມເຂັ້ມຂຸ້ນຂອງ ທີ່ຈະຕື່ມລົງໃນນ້ຳຈຳນວນ ສະແດງວ່າທາດພາລະລາຍເນາະ ແມ່ນນ້ຳເນາະ ຈຸດກ້ຳແຂງຂອງທາດພາລະລາຍແມ່ນນ້ຳ ສະແດງວ່າຈຸດກ້ຳແຂງຂອງນ້ຳກໍຕ້ອງແມ່ນເທົ່າໃດ? ຈຸດກ້ຳແຂງຂອງນ້ຳກໍຕ້ອງແມ່ນສູນເນາະ. ສະນັ້ນ ເດນຕາ Tf ນະ ເທົ່າກັບ Tf ຂອງທາດພາລະລາຍແມ່ນນ້ຳເນາະ ຈຸດກ້ຳແຂງຂອງນ້ຳແມ່ນສູນເນາະ ລົບໃຫ້ Tf ຂອງທາດລະລາຍເນາະ ທີ່ເຂົາໃຫ້ມາແມ່ນລົບ 0.1 ເນາະ ລົບ 0.150 ເຮັດອ່ານເດີ 50 ເນາະ ແລ້ວກໍລົບເປັນບວກ ສະນັ້ນ ເດນຕາ Tf ຈຶ່ງເທົ່າກັບ 0.150 ເນາະ. ບາດນີ້ເຮົາໄດ້ແລ້ວ ເຮົາກໍມາແທນໃສ່ສົມຜົນທີໜຶ່ງນີ້ເນາະ ແທນໃສ່ສົມຜົນທີໜຶ່ງເນາະ ຈະໄດ້ M ເທົ່າກັບ ເດນຕາ Tf Kf ເນາະ ສ່ວນໃຫ້ Kf ຈະເທົ່າກັບຫຍັງ? ເດນຕາ Tf ເຮົາໄລ່ອອກມາແມ່ນ 0.150 ຫານໃຫ້ Kf 1.86 ເນາະ. ສະນັ້ນ M ຄວາມເຂັ້ມຂຸ້ນຂອງ M ຈຶ່ງເທົ່າກັບ 0.08 ເນາະ ຢູ່ 0.08 ໂມນຕໍ່ກິໂລກຣາມເນາະ. ອັນນີ້ແມ່ນຂໍ້ສອງ.